CEO ເຟສບຸກ ຂຶ້ນສານ ຫຼັງຈາກຖືກກ່າວຫາວ່າອອກແບບແພລດຟອມທີ່ເຮັດໃຫ້ເຍົາວະຊົນເສບຕິດ. ກາຍເປັນປະເດັນຮ້ອນທົ່ວໂລກ ເມື່ອ ມາກ ຊັກເກີເບີກ CEO ຂອງເມຕາ ຕ້ອງຂຶ້ນສານໃຫ້ການໃນຄະດີສຳຄັນ ຫຼັງຖືກກ່າວຫາວ່າແພລດຟອມໃນເຄືອ ໂດຍສະເພາະອິນສະຕາແກຣມ ຖືກອອກແບບມາເພື່ອມອມເມົາເຍົາວະຊົນໃຫ້ຕິດການໃຊ້ງານຢ່າງຕໍ່ເນື່ອງ. ຄະດີນີ້ມີຈຸດເລີ່ມຕົ້ນມາຈາກຜູ້ຟ້ອງຮ້ອງທີ່ລະບຸວ່າ ຕົນເອງເລີ່ມໃຊ້ງານອິນສະຕາແກຣມແຕ່ຕອນຍັງນ້ອຍ ແລະ ປະສົບບັນຫາສຸຂະພາບຈິດໃນເວລາຕໍ່ມາ. ຝ່າຍໂຈດອ້າງວ່າ ຟີເຈີຕ່າງໆ ເຊັ່ນ ລະບົບເລື່ອນເນື້ອຫາແບບບໍ່ມີສິ້ນສຸດ ແລະ ອາລກໍຣິທຶມຄັດເລືອກເນື້ອຫາຖືກອອກແບບມາເພື່ອຍືດເວລາການໃຊ້ງານ, ເຊິ່ງສົ່ງຜົນກະທົບຕໍ່ຜູ້ໃຊ້ໄວລຸ້ນ. ໃນລະຫວ່າງການໃຫ້ການ, ມາກ ຊັກເກີເບີກ ໄດ້ປະຕິເສດຂໍ້ກ່າວຫາດັ່ງກ່າວ, ໂດຍຢືນຢັນວ່າ ເມຕາມີນະໂຍບາຍບໍ່ອະນຸຍາດໃຫ້ເດັກນ້ອຍຕ່ຳກວ່າ 13 ປີໃຊ້ງານ ແລະ ບໍລິສັດໄດ້ເພີ່ມມາດຕະການຄວາມປອດໄພສຳລັບຜູ້ໃຊ້ເຍົາວະຊົນຢ່າງຕໍ່ເນື່ອງ. ເຖິງຢ່າງໃດກໍຕາມ, ຝ່າຍໂຈດໄດ້ຍົກເອົາເອກະສານພາຍໃນບໍລິສັດມາໂຕ້ແຍ້ງ ກ່ຽວກັບກົນລະຍຸດການເຂົ້າຫາຊຸມຊົນໄວລຸ້ນ. ຜູ້ຊ່ຽວຊານດ້ານກົດໝາຍລະບຸວ່າ ຄະດີນີ້ອາດກາຍເປັນຄະດີຕົ້ນແບບທີ່ມີຜົນຕໍ່ແນວທາງການພິຈາລະນາຄະດີອື່ນໆ ທີ່ກ່ຽວຂ້ອງກັບຜົນກະທົບຂອງໂຊຊຽວມີເດຍຕໍ່ສຸຂະພາບຈິດຂອງເຍົາວະຊົນ, ທ່າມກາງແຮງກົດດັນທີ່ເພີ່ມຂຶ້ນຕໍ່ບໍລິສັດເທັກໂນໂລຊີຍັກໃຫຍ່ ໃຫ້ມີຄວາມຮັບຜິດຊອບຕໍ່ການອອກແບບແພລດຟອມຂອງຕົນ. ປັດຈຸບັນການພິຈາລະນາຄະດີຍັງຄົງດຳເນີນຕໍ່ໄປ ແລະ ອາດຈະໃຊ້ເວລາອີກໄລຍະໜຶ່ງກ່ອນທີ່ສານຈະມີຄຳຕັດສິນອອກມາ.